ສະບາຍດີທຸກຄົນ. ໂອ້ ມື້ນີ້ມາເປີດຄລິບຢູ່ທີ່ຖະໜົນສີທອງທຸກຄົນເນາະ, ເຂດບ້ານໜອງດ້ວງເໜືອທຸກຄົນ, ເມືອງສີໂຄດຕະບອງ ນະຄອນຫຼວງວຽງຈັນເນາະ. ດ້ານນີ້ມືດໄປທາງຫຼັງເຮົາຮຸ່ງ ເຮົາຊິມຸ່ງໜ້າລົງທາງນີ້ຢ່າງມືດໆ. ດຽວເບິ່ງບັນຍາກາດໃນຍາມກາງຄືນເນາະທຸກຄົນ. ມື້ນີ້ ຕອນນີ້ປະມານ 7 ໂມງເນາະ, 7 ໂມງແລງ. ດຽວພາທຸກທ່ານເລາະຕອນຫົວແລງແບບນີ້, 7 ໂມງແລງແລ້ວເນາະ. ແຖວນີ້ຈະເປັນເຂດບ້ານໜອງດ້ວງເໜືອ, ທາງຫຼັງເຮົາຈະໄປທາງເຂດລົດເມສາຍເໜືອເນາະ, ທາງຫຼັງເຮົາ. ແຕ່ວ່າເຮົາມຸ່ງໜ້າລົງໄປທາງໜ້າເຮົານີ້ແມ່ນໄປທາງເຂດ ອັນນ່າ ໜອງດ້ວງ. ມັນມີໜອງດ້ວງເໜືອ ໜອງດ້ວງໃຕ້. ເຮົາຊິພາທຸກທ່ານເລາະເຂົ້າໄປຈົນຮອດເຂດໃນເມືອງພຸ້ນແຫຼະ, ລອງເບິ່ງວ່າຊິໄປສາຍໃດ ສາຍໃດ. ພາເລາະເບິ່ງວຽງຈັນບ້ານເຮົາໃນຍາມກາງຄືນ. ໂອ້ ໜາວທຸກຄົນ, ອາກາດມື້ນີ້ມີລົມນຳ, ລົມໜາວ. ນີ້ເຮົາໄດ້ໃສ່ເສື້ອກັນໜາວນີ້, ຖ້າຜູ້ຕຸ້ຍນີ້ພໍດີຢູ່ເນາະ. ພາເລາະເບິ່ງຍາມແລງ. ມື້ນີ້ເປັນວັນທີ 14 ແລ້ວ, ມື້ນີ້ 14 ເດືອນ 12 2015. ອັນນີ້ເຮົາເປີດຄລິບນີ້ເຂດເມືອງສີໂຄດຕະບອງ, ໜ້າຈະເຂົ້າສູ່ເຂດເມືອງຈັນທະບູລີເນາະ. ຍາມແລງວຽງຈັນບ້ານເຮົາ. ໂອ້ ແຖວນີ້ເສັ້ນຖະໜົນສາຍນີ້ບໍ່ມີໄຟເຍືອງທາງ. ເຂົ້າໄປທາງໜ້າ ເຂົ້າໄປທາງຕະຫຼາດແລງໜອງດ້ວງບໍເນາະ, ແລ້ວຈຶ່ງສອດອອກທາງນັ້ນ. ດຽວເຮົາເຂົ້າຫ້ອງນີ້ກ່ອນ. ດຽວນີ້ຊະ. ມັນລົດຫຼາຍເນາະ. ໄປພຸ້ນໄປສອດໃສ່ຖະໜົນອາຊຽນ ຫຼືວ່າໄປສອດໃສ່ເຂດຊ້າງສາມຫົວພຸ້ນເລີຍທາງນັ້ນ. ເຂົ້າໄປທາງນີ້. ເຂດນີ້ບ້ານໜອງດ້ວງເໜືອ ເຂດນີ້. ໂອ້ ຍາມກາງຄືນມື້ນີ້ຄືວ່າຢາກມິດໆ ເພາະວ່າເປັນວັນອາທິດເດ້ເນາະ, ວັນອາທິດເດ້. ອອກໄປທາງໜ້າເຮົານີ້ເຂດຕະຫຼາດແລງໜອງດ້ວງ ຫຼືວ່າບາງຄົນເຂົາເຈົ້າກໍເອີ້ນຕະຫຼາດຈີນເກົ່າບໍ ແມ່ນຫຍັງປະມານນີ້. ນີ້ເຂດຕະຫຼາດແລງໜອງດ້ວງເຂດນີ້ ຄົນຈີນກໍຫຼາຍເນາະເຂດນີ້ ມີຢູ່ເດ້ ຢ່າວ່າບໍ່ມີເດ້ ມີຈີນແດ່ ມີລາວເຮົາແດ່ ປະປົນກັນໄປ. ເຂົ້າໄປເບື້ອງອັນຊ້າຍມືເຮົາມື້ກີ້ ເຂົ້າໄປເປັນອັນຕະຫຼາດໜອງດ້ວງ. ແຕ່ວ່າຄ່ຳປານນີ້ແຫຼະ ປະມານນີ້ແຫຼະ ເຂົາໜ້າຈະປິດແລ້ວແຫຼະ 8-9 ໂມງ. ເຂດນີ້ນີ້ບ້ານເຮືອນປະຊາຊົນນີ້ຢູ່ມາແບບດັ້ງເດີມຫຼາຍເດ້ ແບບເປັນຄົນດັ້ງເດີມຢູ່ມາແຕ່ກ່ອນເລີຍຫັ້ນນະ ຫຼາຍເຂດນີ້ ແລ້ວກໍມີຮ້ານຄົນຈີນເຂົ້າມາຢູ່ ແຕ່ວ່າຕອນນີ້ນີ້ ສ່ວນຫຼາຍກໍຈະ ອັນນ່າ ຍ້າຍອອກໄປເຂດຊັງຈຽງບໍ ຫຼືວ່າໄປເຂດດົງນາໂຊກພຸ້ນເປັນສ່ວນຫຼາຍລະ. ເຂດນີ້ກໍຈະຄ່ອນຂ້າງວ່າຈະເບົາບາງລະ ສຳລັບຮ້ານຄົນຈີນຢູ່ໃນຂອບເຂດນີ້ເນາະ ກິດຈະການຂອງຄົນຈີນຫັ້ນນະ ແຕ່ວ່າມັນກໍມີຢູ່ ແຕ່ວ່າມັນບໍ່ຫຼາຍແລ້ວນະ ແຕ່ເຂົາເຈົ້າຍ້າຍໄປຢູ່ບ່ອນອື່ນຫັ້ນແລ້ວນະ. ອັນນີ້ເຂດຕະຫຼາດແລງໜອງດ້ວງໃນຕອນກາງຄືນທຸກຄົນ. ເຮົາ າຖ່າຍທຳອັບເດດໃຫ້ບັນດາທ່ານໄດ້ເບິ່ງໄດ້ຊົມ. ໂອ້ ຟ້າແດດ ຝົນ ຟ້າລົມເລີຍ ຟ້າລົມໜາວ. ມັນຈະອອກໄປທາງນີ້ເນາະ. ນີ້ຄືບັນຍາກາດທຸກຄົນ ພາທຸກທ່ານເລາະ ປິດໝົດແລ້ວຫ້າງຮ້ານແຖວນີ້. ຕອນນີ້ຕອນແລງ ຕອນຄ່ຳຄືນລະ. ພາເລາະເບິ່ງບັນຍາກາດຍາມແລງບ້ານເຮົາ. ສຽງລົດໄວລຸ້ນເນາະ. ລົດຍັງມາຢູ່ ກໍລົດມາຈະມາແຕ່ທາງພຸ້ນແຫຼະ ທາງອັນຕະຫຼາດທົ່ງຂັນຄຳພຸ້ນແຫຼະ ແລ້ວລົງໄປທາງນີ້ກໍຈະລົງໄປທາງສະໜາມບິນສາກົນວັດໄຕ ລົງໄປທາງນີ້ ຮອດເຂດບ້ານອາກາດພຸ້ນແຫຼະ ລົງໄປທາງນີ້. ຫົວຕາເລືອກ່ອນ. ມື້ນີ້ວັນອາທິດເດີ ລົດລາງພາຫະນະກໍຄ່ອນຂ້າງວ່າບໍ່ຫຼາຍປານໃດ. ເຂດບ້ານສີຫອມທາງໜ້າເຮົານີ້. ບັນຍາກາດໃນຍາມກາງຄືນເປັນແບບໃດ? ພາທຸກທ່ານເລາະເບິ່ງເລາະຊົມເນາະ. ເຂດບ້ານສີຫອມ ສອດໄປໃສ່ອັນນ່າ ທາງໜ້ານີ້ ຫ້ອງມັນນັ້ນນະ ຄຸ້ມໜຶ່ງວ່າ ບ້ານສີຫອມ. ພາເລາະພາຊົມ. ອັນນີ້ເປັນບັນຍາກາດສົດໆເລີຍເດ້ນີ້. ພາທຸກທ່ານເລາະ. ຢູ່ເຂດທາງແຄມຂອງ ເຂດເມືອງຈັນທະບູລີ ມັນໄດ້ຄົນຫຼາຍ. ມື້ນີ້ເປັນວັນອາທິດ ເຂົາເຈົ້າພັກວຽກພັກງານ ເຂົາເຈົ້າໄປຫຼິ້ນໄປເລາະໄປທ່ຽວ. ມື້ນີ້ລົດມາກໍມາແຕ່ທາງອັນ ຖະໜົນສາມແສນໄທ. ຖ້າລົງທາງນີ້ກໍລົງໄປທາງວັດໄຕເນາະ. ເຮົາຊິຂ້າມທາງໄປທາງໜ້າ. ອັນນີ້ເຂດສີຫອມ ອັນນີ້ກໍໄດ້. ນີ້ຈຸດທ່ອງທ່ຽວ ຈຸດແລນມາກໃນເຂດນີ້. ຈຸດທ່ອງທ່ຽວ ຮ້ານຄ້າຫຍັງຕ່າງໆ ກໍມີແຖວນີ້ ໂຮງແຮມ ບ້ານພັກ ຮ້ານອາຫານ. ກາງຄືນທຸກຄົນ ແລນມາກໃນວຽງຈັນເຂດນີ້. ນັກທ່ອງທ່ຽວເຂົາເຈົ້າກໍເລາະຢູ່ເຂດນີ້ນີ້ ແຂກຢູໂຣບກໍຫຼາຍແຖວນີ້. ອາຫານຍີ່ປົງຍີ່ປຸ່ນ ເກົາຫຼົງເກົາຫຼີມີ. ຜ່ານລົງໄປເຂດຕະຫຼາດກາງຄືນເນາະ ແລ້ວກໍລັດອອກທາງນັ້ນພຸ້ນ. ໂອ້ ທາງໜ້າລົດຫຼາຍ ໂຕນີ້ມັນບໍ່ໄດ້ເປີດໄຟແດງ. ເບິ່ງລົດຄືຫຼາຍເຂົ້າມາພີ້ ບາດເຂດຢູ່ນະ ລົດບໍ່ຫຼາຍເນາະ ງຽບໆ ມາພີ້ເປັນລົດລາງຫຼາຍ. ໄປຊື້ບົນຖະໜົນລ້ານຊ້າງ ຈອດໃສ່ຖະໜົນລ້ານຊ້າງ ບໍ່ແມ່ນຖະໜົນລ້ານຊ້າງ ຖະໜົນນັ້ນເສຖາທິລາດ. ໂອ້ ຫຼາຍ. ຫຼາຍເນາະ. ອັນນີ້ໃຈກາງເມືອງລະເຂດນີ້ ແລນມາກຂອງວຽງຈັນນັ້ນແຫຼະເຂດນີ້. ເຮົາຊິລ້ຽວຂວາລົງໄປເຂດຕະຫຼາດກາງຄືນສີຫອມນະ ເຂດແຖວນີ້ນີ້ຫຼາຍຄົນຮູ້ແຫຼະ ແຖວນີ້ນະ. ຍາມກາງຄືນແລ້ວແມ່ນຜູ້ຄົນມາກິນຫອກອາຫານຢູ່ເຂດນີ້. ຖ້າຜູ້ໃດມາຮອດວຽງຈັນແລ້ວບໍ່ມາຮອດເຂດນີ້ ສ່ຳກັບບໍ່ຮອດວຽງຈັນເລີຍ. ເປັນແລນມາກຈຸດທ່ອງທ່ຽວເນາະ. ມື້ນີ້ອັບເດດລ່າສຸດໃນວັນທີ 14 ເດືອນ 12 2025. ເຂົ້າໄປໃນນີ້ແຫຼະ. ຮ້ານຂອງຮ້ານຄ້າ ນ້ຳກອກນ້ຳປັ່ນ. ເຮົາຊິລົງໄປນີ້ ບໍ່ຮູ້ວ່າລົດມັນຊິຕິດຫຼືບໍ່ນີ້. ຜູ້ບ່າວຜູ້ສາວໄວລຸ້ນກໍມາຫຼາຍເຂດນີ້. ນັກທ່ອງທ່ຽວກໍມາ ຈຸດຮິດ. ລົດກໍຕິດເນາະ. ອັນນີ້ເອີ້ນວ່າຊຸມຊົນໜາແໜ້ນຂອງນະຄອນຫຼວງວຽງຈັນລະ ເຂດນີ້ເອີ້ນເວົ້າໄປລະ ແໜ້ນທັງນັກທ່ອງທ່ຽວ ແໜ້ນທັງປະຊາກອນ ສູນການຄ້າ ເສດຖະກິດ ແມ່ນຫຍັງຄົບຊຸດເຂດນີ້. ນັກທ່ອງທ່ຽວກໍຫຼາຍ. ຕຶກອາຄານເກົ່າຢູ່ເຂດນີ້ກໍຫຼາຍເດ້ ແບບເປັນດັ້ງເດີມມາແຕ່ກ່ອນຫັ້ນນະ ບໍ່ແມ່ນມາຢູ່ໃໝ່ເດ້ ແບບເປັນບ້ານເຮືອນທີ່ເຂົາເຈົ້າມາຢູ່ແຕ່ກ່ອນແລ້ວ. ໂອ້ ລົດ ໂອ້ ຕິດຮອດລົມເລີຍ. ລໍ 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 ນີ້ເປັນຮ້ານອາຫານເດ້ ແຕ່ວ່າເຂດນີ້ຂຶ້ນກັບບ້ານຫາຍໂສກເນາະ ເມືອງຈັນທະບູລີ ນະຄອນຫຼວງວຽງຈັນ ແຕ່ເຂົາເຈົ້າເອີ້ນຕະຫຼາດສີຫອມ. ມາປ່ຽນໃໝ່ບໍ່ ຫຼືຈັ່ງໃດເນາະ? ບ້ານຫາຍໂສກ ແຕ່ເຂົາເຈົ້າຮູ້ໃນນາມມັນ ຕະຫຼາດສີຫອມ. ໂອ້ ລົດຕິດເວີຍ ພາລໍ້ແທ້ເດ້ນີ້. ໝາກໄມ້ກໍມີເຈົ້າຂາຍ. ຮອດສີ່ແຍກນີ້ລະບັດນີ້ ເຮົາຊິແລ່ນຊື້ລົງພຸ້ນແຫຼະ ທ່ຽວລົງໄປທາງຊ້າງສາມຫົວ ບໍ່ແມ່ນຊ້າງສາມຫົວ ສວນນ້ຳພຸເນາະ. ຊ້າງສາມຫົວຢູ່ທາງຫຼັງເຮົາພຸ້ນ ເຂດເມືອງສີໂຄດພຸ້ນ. ຕົວນີ້ເປັນສີ່ແຍກນະ. ໂອ້ໂຫ ນີ້ທາງໜ້າ ອັນນີ້ນີ້ຕະຫຼາດ ເຂົາເອີ້ນຕະຫຼາດກາງຄືນສີຫອມ. ແທ້ຈິງບໍ່ແມ່ນບ້ານສີຫອມ ເປັນບ້ານຫາຍໂສກ ເຮົາເອີ້ນ ເຮົາເອີ້ນ ແຕ່ເຂົາເຈົ້າຮູ້ໃນນາມບ້ານສີຫອມ ຕະຫຼາດກາງຄືນສີຫອມວ່າຊີ້. ວ້າ ຄົນເຕັມເລີຍເວີຍ. ອໍ ຫຼາຍເນາະ 2 ສາວກັນຫຼາຍ ທາງໃນເຕັມເລີຍ. ຈະບໍ່ເຂົ້າໄປມື້ໜ້າກ່ອນ ມື້ນີ້ມາຜ່ານ. ໂອ້ ຫຼາຍເວີຍ ຄຶກຄື້ນເລີຍເນາະ ວັນອາທິດເດ້. ມີທັງນັກທ່ອງທ່ຽວ ມີທັງຄົນລາວເຮົາ. ອໍ ຄົນຫຼາຍ. ຄົນເຕັມເລີຍ ທາງໃນກໍເຕັມ ເລາະຢູ່ຕາມອັນນີ້ກໍເຕັມ ນັ່ງກິນຢູ່ຕາມຮ້ານນີ້ກໍເຕັມ. ອໍ ໂອ້ ຄົນຫຼາຍເນາະ ຄຶກຄື້ນເດ້ ນັກທ່ອງທ່ຽວກໍມີ. ໂອ້ ຄົນຫຼາຍອີ່ຫຼີ ເຕັມເລີຍ. ຖະໜົນຄົນເດີນກາງເມືອງວຽງຈັນ. ໂອ້ ມີຫຼາຍແນວເນາະ ອາຫານການກິນ. ໂຮງຫອກໂຮງແຮມກໍມີເຂດນີ້. ໂອ້ ແລນມາກ ແລນມາກໃຈກາງເມືອງວຽງຈັນ. ຈັກໜ້ອຍດົນໄປກໍລາມຮອດພີ້ແຫຼະ ເຂດຮ້ານຂາຍເຄື່ອງ. ໂອ້ ໜາວເດ້ທຸກຄົນເອີຍ ຮູ້ສຶກວ່າໜາວ. ເຮົາຈະໄປຕົວນີ້ຊະ ໄປຕົວນີ້ສອດເອົາພຸ້ນ ສອດເອົາຖະໜົນເສດຖາທິລາດ. ໂອ້ ນີ້ໄຕ້ໄຟງາມເລີຍເນາະ. ອັນນີ້ລົດມານີ້ ມາແຕ່ທາງເຮົາມາເມື່ອກີ້ພຸ້ນ ມາທາງເຂດຊ້າງສາມຫົວພຸ້ນນະ. ອັນນີ້ເປັນຖະໜົນເສດຖາທິລາດ. ລູກສອນແລ່ນເລນນີ້ນີ້ ສາມເລນໄປຄົນລະຢ່າງ. BRT ສວນເລນກໍຢູ່ນີ້. ລົດທົ່ວໄປໜ້າຈະສວນເລນເບື້ອງນັ້ນ ຕາມເຮົາເບິ່ງ. BRT ສວນຢູ່ສອງເລນນີ້ ລົດທົ່ວໄປຈະແລ່ນເລນເບື້ອງນັ້ນ. ແຕ່ວ່າລົດຈອດແຄມທາງແບບນີ້ໜ້າຈະບໍ່ໄດ້ຕໍ່ໄປເນາະ. ໂອ້ ໂຮງແຮມນີ້ກໍໃຫຍ່ເດ້ ມີສຸເດ້. ເພິ່ນຈະກຽມປັບປ່ຽນເນາະ ທິດທາງການສັນຈອນຂອງລົດໃນໄວໆນີ້ແຫຼະທຸກຄົນ. ນີ້ ອັນນີ້ເຂດສວນນ້ຳພຸນະ ກາງຄືນປະມານນີ້ແຫຼະ. ຜູ້ສາວ ໂຮງແຮມເລີຍກໍໄດ້. ວຽງຈັນໃນຍາມລາຕີ. ຕໍ່ໄປນີ້ຜູ້ໃດສັນຈອນນີ້ຕ້ອງໄດ້ເບິ່ງຄັກໆເດີທຸກຄົນເດີ ປ້າຍຈະລາຈອນການສັນຈອນຕ່າງໆນະ ເພາະເພິ່ນມີການປັບປ່ຽນທິດທາງ ຢ້ານເຮົາຊິໄປຫຼົງ. ຫຼາຍຈຸດເດ້ເພິ່ນປັບແປງ ປັບປ່ຽນ. ກ່ຽວໄປທາງນັ້ນກ່ອນເນາະ. ໂອ້ ນີ້ເພິ່ນໄຕ້ໄຟໃສ່ອັນນີ້ງາມເລີຍ ໃສ່ກຳແພງວັດນີ້. ນີ້ຖະໜົນລ້ານຊ້າງ ໝົດໃສ່ສັນຍານກ່ອນ. ນີ້ຖະໜົນລ້ານຊ້າງນະ. ວຽງຈັນໃນຍາມລາຕີ. ໂອ້ ໄປລ້ຽວທາງໜ້າພຸ້ນ ໂຕນີ້ລ້ຽວບໍ່ໄດ້ ລ້ຽວແຍກໂຕທາງໜ້າພຸ້ນ ເຮົາຈະບໍ່ໄປສອດໃສ່ປະຕູໄຊພຸ້ນ. ຖະໜົນລ້ານຊ້າງ ທາງທ່າຊື່ໆໄປ ມັນເປັນປະຕູໄຊ. ເບິ່ງລົດເຂົ້າໄປເມື່ອກີ້ ເຂົ້າໄປຖະໜົນສາມແສນໄທ. ໂອ້ຍ ມັນກໍໄຕ້ໄຟງາມເນາະ. ໃກ້ຄຣິດສະມາດ ໃກ້ປີໃໝ່ນີ້ ຫຼາຍຈຸດຫຼາຍບ່ອນນີ້ປະດັບປະດາ. ເຮົາຈະລ້ຽວບ່ອນລົດຄັນນີ້ເຂົ້າໄປນີ້ ລ້ຽວຂວານີ້ເນາະ ສອດໃສ່ທາງໂຮງໝໍມະໂຫສົດ ລົງຖະໜົນອັນນັ້ນພຸ້ນ ລົງຖະໜົນເຈົ້າຟ້າງຸ່ມພຸ້ນນະ. ຫຼືວ່າກ້ຽວໄປທາງຖະໜົນທ່າເດື່ອ ຈັ່ງລົງທາງວັດສີເມືອງບໍ? ໄດ້ຄືກັນເນາະ ໃຫ້ມັນໄດ້ເຫັນອັນທາງໜ້ານີ້ຊະ ເຂດອັນວຽງຈັນເຊັນເຕີ ເຂດພາກສັນໃນຍາມກາງຄືນຫັ້ນ. ຮຸ່ງຈົນເທືອນເຂດນີ້ ຕຶກອາຄານຂອງນັກລົງທຶນ ຮຸ່ງປານເຂດຊັງຈ້ຽງແຫຼະຈຸດນີ້. ເຂດທາງໜ້າຮຸ່ງຈົນເທືອນ ວຽງຈັນບ້ານເຮົາໃນຍາມລາຕີ. ຢູ່ທາງເບື້ອງຂວາມືເຮົານີ້ ເບື້ອງຊ້າຍມືຈະເປັນອັນນັ້ນ ເປັນຕະຫຼາດເຊົ້າໝອກເນາະ. ນີ້ເຮົາຈະເຂົ້າສູ່ຖະໜົນຄູວຽງທຸກຄົນ ທ່ຽວລົງໄປທາງວັດສີເມືອງ ລົງໄປທາງນັ້ນ. ນີ້ຈອດລົດໄດ້ເດ້ ເພິ່ນແຕ້ມເສັ້ນຂາວໆໃສ່ແບບນີ້ນະ. ຕຶກອາຄານສູງ. ອັນນີ້ເປັນຖະໜົນຄູວຽງເດີທຸກຄົນ ເຂດສູນການຄ້າພາກສັນ ວຽງຈັນເຊັນເຕີ. ໂອ້ ລົດບໍ່ຕິດມື້ນີ້ນະ. ໂອ້ ອັນນີ້ເພິ່ນແຕ້ມເສັ້ນໃຫ້ລົດຈອດຫຼາຍອັນນີ້. ເຂດນີ້ມື້ໃດມີງານນີ້ລົດຫຼາຍເຂດນີ້. ບ່ອນຈອດໄດ້ ບ່ອນຈອດບໍ່ໄດ້ ເພິ່ນກໍຈັດສັນໄວ້ໝົດເລີຍເນາະ ຕາມຖະໜົນຫົນທາງໃນເຂດຕົວເມືອງນີ້. ບ່ອນຈອດບໍ່ໄດ້ກໍຄືຈອດບໍ່ໄດ້ ບ່ອນຈອດໄດ້ເພິ່ນກໍເຮັດຂໍ້ໄວ້ໃຫ້. ເຮົາກໍມາເລາະຕະຫຼອດອັນນີ້ ຫາກໍມາເລາະຫວ່າງແລ້ວນີ້ ເພິ່ນຈັດງານເນາະ. ອັນນີ້ຖະໜົນຄູວຽງໃນຍາມຄ່ຳຄືນ. ອັນນີ້ອີກບໍ່ດົນແລ້ວເຂດນີ້ນະ ບ້ານເຮືອນຕຶກອາຄານນີ້ເນາະ ບາງຈຸດບາງບ່ອນນີ້ກໍປະໃຫ້ນັກລົງທຶນເຂົ້າມາເຮັດມາສ້າງແລ້ວ ດົນໄປນະ. ແຕ່ວ່າເບື້ອງຊ້າຍມືເຮົາຫັ້ນລິບແມ່ນໝົດແລ້ວ. ຖະໜົນຄູວຽງ ຕົ້ນໄມ້ນີ້ກໍ ໂອ້ ຫຼາຍປີແລ້ວ ອາຍຸຕົ້ນໄມ້ນີ້ກໍໄດ້. ຫຼາຍຄົນໜ້າຈະຮູ້ເນາະ ຄົນລຸ້ນເກົ່າ ຄົນລຸ້ນພໍ່ເຮົາ ພໍ່ເຖົ້າແມ່ເຖົ້າພຸ້ນແຫຼະຈຶ່ງຮູ້ ນີ້ຕົ້ນໄມ້ເພິ່ນປູກດົນ ປູກນັ້ນບໍ່ດົນ ອາຍຸປະມານຈັກປີແລ້ວຫັ້ນນະ. ຕຶກໂຕນີ້ກໍແລ້ວຫຼາຍແລ້ວເດ້ ໄຕ້ໄຟໃສ່ເລີຍ. ຕຶກອາຄານສູງໃນວຽງຈັນ ນີ້ຍາມກາງຄືນເປັນແບບນີ້ແຫຼະທຸກຄົນ ເພິ່ນໄຕ້ໄຟໃສ່ນະ. ມີເຄນຍົກ ຍັງບໍ່ລົງເນາະ. ອັນນີ້ເປັນບັນຍາກາດທຸກຄົນ ຢູ່ຖະໜົນຄູວຽງ ໃນຕອນກາງຄືນ. ຕອນນີ້ 7 ໂມງປາຍ 8 ໂມງຍັງ. ລ້ຽວໄປທາງນັ້ນກໍເຂົ້າໄປທາງຖະໜົນດົງປາຍນາ ສອດໃສ່ຖະໜົນດົງປາລານນະ ຈຶ່ງສອດໃສ່ຖະໜົນດົງປາຍນາ. ຍາມກາງຄືນ ຍາມຄ່ຳຄືນ ໄປຊື້ມັນບໍ່ໄປສຸດ ເຮົາຈະລ້ຽວນີ້ ລ້ຽວນີ້ໄປເຂົ້າໃສ່ຖະໜົນອັນນ່າ ເຈົ້າຟ້າງຸ່ມ. ເຮົາຈະຜ່ານຖະໜົນທ່າເຮືອກ່ອນ ແລ້ວຈຶ່ງໄປສອດໃສ່ຖະໜົນເຈົ້າຟ້າງຸ່ມ. ຕົວສີ່ແຍກທາງໜ້ານີ້ຈະເປັນຖະໜົນອັນນັ້ນ ລົດຄັນນີ້ຂຶ້ນນີ້ເວີຍ. ລົດໄຟແດງ ເຮົາຈະໄປຊື້ ຖ້າລົງໄປນີ້ຖະໜົນ ໂອ້ ສຽງລົດ ດຽວເຮົາລົງໄປທາງວັດສີເມືອງ ເຮົາໄປທາງນີ້ ລົງໄປທາງນີ້ ໄປທາງໂຮງແຮມດອນຈັນພາເລດ ເລາະລົງທາງເຂດຕະຫຼາດກາງຄືນພຸ້ນແຫຼະ ໄປຊື້ກໍສອດໃສ່ຖະໜົນດອນຈັນ. ເຮົາຈະໄປ ໂອ້ ແຖວນີ້ຄືມືດເນາະ ບໍ່ມີໄຟຍັງທາງ. ຕອນນີ້ຍັງລ່ອງໄປແບບນີ້ໄດ້ທຸກຄົນ. ຕໍ່ໄປທາງໜ້າຈະລ່ອງທາງນັ້ນມາ ລ່ອງຂຶ້ນມາ ແຕ່ຕອນນີ້ເຮົາລ່ອງລົງໄດ້. ເພາະມືດເລີຍ ບໍ່ມີສ່ອງໄຟຍັງທາງ. ມາຕອນກາງຄືນນີ້ຈະຢ້ານໆໜ້ອຍໜຶ່ງເລີຍ. ໂອ້ ນີ້ເພິ່ນກໍທັບມ້າງເລີຍ ມີຕຶກເກົ່າຢູ່ນີ້ເນາະ ມີຕຶກຢູ່ນີ້ຕົວໜຶ່ງ ແຈ້ງຈ່າງປ່າງເລີຍ. ບັດນີ້ເພິ່ນທັບມ້າງອອກແລ້ວ. ທາງນັ້ນໂຮງແຮມດອນຈັນພາເລດ ວ້າ ໄຕ້ໄຟງາມເນາະ. ໂອ້ ເພິ່ນໄຕ້ໄຟງາມເລີຍ ເບິ່ງນີ້. ໂຮງແຮມດອນຈັນພາເລດ ແຕ່ກ່ອນມີແຕ່ຕຶກດຽວນີ້ໃຫຍ່ ຍາມນີ້ມີຫຼາຍແລ້ວ ຍາມນີ້. ທາງໃນເຂດໂຮງໝໍໂມສົດ ຕຶກໃໝ່ ຕຶກໃໝ່ຕຶກເກົ່າກໍຢູ່ໃກ້ດຽວ. ຜູ້ສາວ ນີ້ ອັນນີ້ເປັນໂຮງໝໍໂມສົດຕຶກໃໝ່ ເປັນທຶນຊ່ວຍເຫຼືອລ້າຈາກ ສປ ຈີນເນາະ. ທາງເຂົ້າທາງອອກ ທາງໜ້ານີ້ເປັນຖະໜົນ ອັນນີ້ເປັນຖະໜົນອັນນັ້ນແຫຼະ ຖະໜົນອັນ ເຮົາເຂົ້າມາແຕ່ກີ້ເປັນຖະໜົນເຈົ້າຟ້າງຸ່ມ ພະຍາຟ້າງຸ່ມນະ. ນີ້ພາເລາະທຸກຄົນເອີຍ. ວຽງຈັນໃນຍາມຄ່ຳຄືນ. ຮອດເຂດສວນເຈົ້າອະນຸວົງລະເນາະ. ເບື້ອງນັ້ນຈະເປັນສວນ ເຂດສວນເຈົ້າອະນຸວົງ ຮູບປັ້ນເຈົ້າອະນຸວົງ. ໂອ້ ເພິ່ນປິດສາຍໄຟ. ໂອ້ ງາມແບບນີ້ເລີຍ ເຂດນີ້ ດ້ານຫຼັງຮູບປັ້ນເຈົ້າອະນຸວົງ. ນີ້ ຕົວນີ້ຈະເປັນດ້ານຫຼັງຂອງຮູບປັ້ນເຈົ້າອະນຸວົງ. ໄປທາງໜ້ານີ້ເຂດໂຮງແຮມ. ໂຮງແຮມລ້ານຊ້າງ ແຕ່ເພິ່ນຍັງບໍ່ທັນເຮັດແລ້ວເທື່ອ. ແລ້ວຫຼາຍເປີເຊັນແລ້ວ ແຕ່ຍັງບໍ່ເສັດສົມບູນຮ້ອຍເທື່ອ. ເຂດຕະຫຼາດກາງຄືນແລ້ວແຫຼະເຂດນີ້ນະ. ໂອ້ ເບິ່ງນະ ເພິ່ນເອົາຕົ້ນໄມ້ມາປູກໃສ່ໃໝ່ເນາະ. ຕໍ່ໄປດ້ານນີ້ຈະຈອດບໍ່ໄດ້ລົດນະ ຕໍ່ໄປນະ ຈອດໄດ້ແຕ່ເບື້ອງນັ້ນ. ບາດເພິ່ນເຂັ້ມງວດກົດແຜນທິດທາງການສັນຈອນມາລະ. ຄືເຮົາວ່າຕໍ່ໄປຈະແລ່ນລົງແບບເຮົາແລ່ນນີ້ບໍ່ໄດ້ລະ ຕ້ອງແລ່ນຂຶ້ນເບື້ອງນັ້ນມາຈັ່ງໄດ້ຕໍ່ໄປນະ. ເບື້ອງຊ້າຍມືເຮົາກໍ ເບື້ອງຊ້າຍມື ຫຼືວ່າເບື້ອງຊ້າຍຂອງຈໍນີ້ກໍຄືເປັນເຂດຕະຫຼາດກາງຄືນເນາະ ສວນເຈົ້າອະນຸວົງລະ ເປັນເຂດບ້ານວັດຈັນເນາະ ເຂດບ້ານວັດຈັນ ເມືອງ ຈັນທະບູລີ ນະຄອນຫຼວງວຽງຈັນ. ແລນມາກຂອງເມືອງວຽງຈັນເຮົາ. ໂອ້ ຄົນຊື້ຫຼາຍ. ພາເລາະເບິ່ງເລາະຊົມເນາະ. ນັກທ່ອງທ່ຽວກໍຫຼາຍ. ໂອ້ ໜາວທຸກຄົນເອີຍ ໜາວຈ້ອຍໆ ເຢັນຈ້ອຍໆ. ນັກທ່ອງທ່ຽວຄົນຈີນ ຄົນລາວ ຄົນຢູໂຣບຫຼາຍ. ເຂດທີ່ເຮົາເລາະຢູ່ນີ້ແມ່ນເປັນແລນມາກຂອງເມືອງວຽງຈັນເລີຍແຫຼະ ຈຸດທ່ອງທ່ຽວ. ຜູ້ໃດມາທ່ຽວ ມາພັກ ມາເຊົາ ມານັ້ນ ທ່ຽວເມືອງລາວ ມາຢູ່ເຂດນີ້ກໍໄດ້ເນາະ ໃກ້ແລນມາກ ໃກ້ຈຸດພັກຈຸດທ່ຽວນະ ນອນຢູ່ທາງເທິງນີ້ ນີ້ລົງມາທ່ຽວເລີຍ. ຮ້ານຫ້ອງອາຫານຄືກັນ ບໍ່ໄດ້ໃຊ້ລົດອີກ ລົງມາກໍຍ່າງເລາະເລີຍຫັ້ນນະ. ນັກທ່ອງທ່ຽວເຂົາເຈົ້າເລາະຢູ່ແຖວນີ້ກໍຫຼາຍໆ. ພາກັນລ້ຽວນີ້ເນາະ ບໍ່ໄປພຸ້ນລະເດ້. ໄປຊື່ມັນກໍຊອດໃສ່ອັນເຂດຕະຫຼາດນັ້ນຄືເກົ່າຫັ້ນແຫຼະ ຕະຫຼາດກາງຄືນຫັ້ນນະ. ຮ້ານນວດ ຮ້ານອັນນີ້ຫຼາຍເນາະ ພ້ອມໃດໃຈໃດກໍມີ. ຕົວດຽວນີ້ ຜູ້ບ່າວຜູ້ສາວກໍຫຼາຍ. ເຈົ້າມາ ໃນເຂດບ້ານວັດຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນເນາະ ໜ່ວຍ 7 ເຂດນີ້ເຮືອນເລກທີ 70 ປາຍ. ໄປສອດໃສ່ຖະໜົນນັ້ນ ເຈົ້າຟ້າງຸ່ມຄືເກົ່າ ອອກໄປນີ້ ພາຂີ່ລົດເລາະວຽງຈັນໃນຍາມຄ່ຳຄືນ. ຕະຫຼາດກາງຄືນນີ້ກໍຄົນຫຼາຍເລາະ ໂຮງແຮມອາມາລີຢູ່ຫັ້ນນະ. ອາມາລີວຽງຈັນ. ໂອ້ ລົດຕິດ. ໂອ້ ແຂກທ່ອງທ່ຽວຫຼາຍເດ້ ເຕັມເລີຍ. ໄປທາງນີ້ໜ້ອຍໜຶ່ງ ແລ້ວຈັ່ງຈະເຂົ້າມາເນາະ. ເຈົ້າຂາຍຂອງຢູ່ຂອງກິນໄປຕາມອັນນີ້. ໄປລ້ຽວແຖວໜ້ານີ້ ລ້ຽວກັບຄືນໄປທາງອັນແຄມຂອງພຸ້ນ ລ້ຽວນີ້ແຫຼະ ໄປຊື້ກະສອດໃສ່ບ່ອນເຮົາລ້ຽວໄປທາງວັດຫາຍໂສກເມື່ອກີ້ ຄັນເຮົາໄປພຸ້ນ. ພາເລາະ ພາເບິ່ງ ພາຊົມ. ໂອ້ ລົດຫຼາຍ. ລົດທ່ອງທ່ຽວເຕັມຢູ່. ແຂກທ່ອງທ່ຽວຖ້າລົດຢູ່ນີ້ເຕັມເລີຍ. ໂອ້ ລົດທ່ອງທ່ຽວຫຼາຍເນາະ ເຕັມເລີຍແຂກທົວ. ມາແຂກເຕັມເລີຍ ແຂກທົວ. ດຽວເຮົາຊິໄປກ່ຽວທາງໜ້າພຸ້ນລົງມາ ພາເລາະເບິ່ງແບບນີ້ເລີຍມື້ນີ້. ກ່ຽວບ້ານສີຖານ ສອດລົງແຄມຂອງ ກ່ຽວມາໃສ່ບ່ອນຮູບ ບ່ອນອັນ ເຂດອັນນ່າ ຖະໜົນເຂດຕະຫຼາດກາງຄືນນະ ແບບໃຫ້ທຸກຄົນໄດ້ເບິ່ງໄດ້ຊົມ ແບບຈຸດນີ້ຈຸດນີ້ ບວກໆໃສ່ດຽວໃຫ້ມັນເຫັນຫຼາຍຈຸດແລ້ວນະ. ເຂດບ້ານສີຖານຈະເປັນແບບນີ້ນີ້ ກາງຄືນມາ. ອັນນີ້ເປັນເຂດບ້ານສີຖານ ອັນນີ້ ເຮົາຈະໄປກ່ຽວແຕ່ເຂດທີ່ເຂົາເຈົ້າຂາຍຂອງຢູ່ຂອງກິນພຸ້ນ ລຽບລົງມາຈົນຮອດເຂດຮູບປັ້ນເຈົ້າອະນຸວົງພຸ້ນແຫຼະ. ພາເລາະພາຊົມເນາະ ຮອດເຂດບ່ອນເຂົາເຈົ້າເຮັດສວນດອນຈັນພຸ້ນນະ ລ້ຽວທາມໄປແບບນັ້ນເນາະ. ວຽງຈັນຍາມກາງຄືນເປັນແບບໃດ? ວຽງຈັນໃນຍາມລາຕີເປັນແບບໃດນະ? ໃຫ້ທຸກຄົນໄດ້ເບິ່ງໄດ້ຊົມ ເພື່ອບາງຄົນບາງທ່ານບໍ່ໄດ້ມາເລາະມາເບິ່ງບຸ. ຄລິບຂອງເຮົານີ້ລ້ຽວທາມແບບນີ້ແຫຼະທຸກຄົນ ອັບເດດໄປເລື້ອຍໆ ໃຫ້ບັນດາທ່ານໄດ້ເບິ່ງໄດ້ຊົມ. ພາທ່ອງທ່ຽວ ທັງມື້ສວຍ ທັງມື້ຄືນ ທັງຫົວແລງ ແລ້ວແຕ່ອັນນ່າ ຄວາມສະດວກຂອງເຮົາ. ມີຮ້ານອາຫອງອາຫານ ຢູ່ຕາມນີ້ມີໝົດອີກ. ກາງຄືນມາແລ້ວເປີດເຕັມນະ ຮ້ານອາຫານນະ ມີຫຼາຍ ຢູ່ຕາມຫ້ອງ. ບ່ອນເມື່ອກີ້ເຂົາເຈົ້າຈະເຮັດອັນນັ້ນເດ້ ບ່ອນເມື່ອກີ້ເຂົາເຈົ້າເຮັດຕຶກອາຄານສູງເດ້ ກຳລັງເຮັດເສົາເຂັມຢູ່ຫັ້ນ. ເຮົາລ້ຽວຂວາໄປສອດໃສ່ເຂດໂຮງແຮມລາວທ່ຽວ ເຮົາຈະລ້ຽວຊ້າຍ ໃສ່ເສັ້ນທາງແຄມຂອງ. ແຄມຂອງ ເສັ້ນທາງແຄມຂອງທາງໜ້າເຮົານີ້ ໂອ້ ຮ້ານອາຫານເຕັມສອງຂ້າງທາງ ໂຮງແຮມບ້ານພັກກໍມີ ແລນມາກຂອງວຽງຈັນເລີຍແຫຼະ ເວົ້າໄປແລ້ວນະ ເຂດນີ້ນະ. ຫຼາຍຄົນກໍມາເລາະມາຢູ່ຊື້ຍາວພັດພຸ້ນ ຕັ້ງແຕ່ພຸ້ນມາ ຄວາມຍາວລຽບລົງມານີ້ແມ່ນໝົດ ເຫັນບໍ່ ແຂກນັ່ງເຕັມເລີຍ. ແມ່ນໝົດອັນນີ້ ກໍແມ່ນນີ້ ຕົວນັ້ນກໍແມ່ນຄືກັນ. ລົດແຂກເຂົາເຈົ້າຈະມາກິນເຂົ້າບໍ່ນີ້? ເຕັມແຕ່ລະຮ້ານ ຮ້ານລຽນຮ້ານ ຮ້ານລຽນຮ້ານ ຜູ້ໃດມັກຮ້ານໃດເນາະ ສາມາດເລືອກເຂົ້ານັ່ງຢູ່ນັ່ງກິນໄດ້ຕາມອັດທະຍາໄສເລີຍ. ເມນູກໍຮ້ານໜຶ່ງມີນີ້ບໍ່ແມ່ນນ້ອຍໆເດ້ 70-80 ເມນູຮ້ານໜຶ່ງ ຂຽນຢູ່ນຳອັນເຈ້ຍເມນູອາຫານເພິ່ນນະ ປຶ້ມເມນູ ເຕັມ ຜູ້ໃດມັກແບບໃດສັ່ງເອົາແບບນັ້ນ. ມື້ນີ້ວັນທິດ ບາງຮ້ານກໍປິດກໍມີ ແຕ່ກໍຍັງເປີດກໍບໍ່ຫຼາຍ ບໍ່ແມ່ນນ້ອຍໆ. ອັນນີ້ຈອດໄດ້ ອັນນີ້ເພິ່ນເຮັດເປັນຂໍ້ເປັນຂໍ້ໄວ້ແບບນີ້ ບ່ອນຈອດໄດ້ເພິ່ນກໍເຮັດເປັນຂໍ້ໄວ້ແບບນີ້ ບ່ອນຈອດບໍ່ໄດ້ເພິ່ນກໍບໍ່ເຮັດໃສ່ເດ້. ອັນນີ້ເປັນບ່ອນ ບໍ່ແມ່ນວ່າເປັນເຈົ້າຂອງ ອັນນີ້ເປັນແບບຈອດສາທາລະນະເນາະ ໃຜມາກໍສາມາດຈອດໄດ້ຕາມລັອກ ຕາມລັອກນີ້ເລີຍ ລັອກລະຄັນ ລັອກລະຄັນໄປ. ໂອ້ ນີ້ເພິ່ນໄຕ່ໄຟໃສ່ງາມເນາະ ໂຮງແຮມຕົວນີ້. ໂອ້ ໜາວທຸກຄົນ ເບື້ອງນັ້ນຈະເປັນນ້ຳຂອງລະ ຝັ່ງໄທລະເບື້ອງນັ້ນນະ. ລຽບແຄມຂອງ ມັນໃຫ້ເພິ່ນຈອດລົດເປັນລັອກ ເປັນລັອກ ເປັນລັອກໄປແບບນີ້. ສະຫງວນເປັນທີ່ຈອດລົດສາທາລະນະຂອງແຂກຄົນທີ່ມາຫຼິ້ນມາທ່ຽວຢູ່ໃນຂອບເຂດນີ້ເນາະ. ແຕ່ກ່ອນບໍ່ໄດ້ແຕ້ມໃສ່ດອກ ແຕ່ກ່ອນນະ. ນີ້ມາສອດໃສ່ເຂດຕະຫຼາດກາງຄືນນີ້ຄືເກົ່າ. ບັດນີ້ເຮົາກ້ຽວໄປທາງບ້ານສີຖານພຸ້ນມາໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ຮອຍຕໍ່ລະຫວ່າງບ້ານສີຖານ ເມືອງສີໂຄດຕະບອງຫາເມືອງຈັນທະບູລີເນາະ. ທາງໜ້ານີ້ບ້ານໜອງຈັນນີ້ຂຶ້ນກັບອັນນ່າ ເມືອງຈັນທະບູລີ. ບ້ານສີຖານນັ້ນຂຶ້ນກັບອັນນ່າ ເມືອງສີໂຄດຕະບອງ. ໂອ້ ລົດທົວລົດຫຍັງຈອດເຕັມເລີຍບໍ່. ຝາກລົດຈັກຢູ່ທາງນັ້ນຄືກໍໄດ້. ໂອ້ ລົດໃຫຍ່ກໍເຕັມ ລົດທົວກໍເຕັມ ຄຶກຄື້ນເນາະ. ຍາມກາງຄືນມາຢູ່ເຂດນີ້ບໍ່ໄດ້ງຽບເລີຍ. ລົດນີ້ລາວຊິໄປຫັ້ນຕິບໍ່? ນີ້ໄດ້ຢູ່. ໂອ້ ເຂົ້າມາອີກ. ໂອ້ ແຂກທົວຢູ່ຕາມນີ້ກໍຫຼາຍ. ຕົວນັ້ນໂຮງແຮມອາມາລີ ຄົນຫຼາຍເລີຍ. ເອົາລົງໄປທາງເຂດຮູບປັ້ນພຸ້ນ. ລົດທົວເຂົາເຈົ້າຈະເຂົ້າໃສ່. ແຂກຄົນເຕັມ ແຂກນັກທ່ອງທ່ຽວ. ອັນນີ້ເພິ່ນສະຫງວນໄວ້ໃຫ້ລົດຖີບເລີຍ ຕົວນັ້ນຢູ່ຂ້າງທາງ ຕົວນ້ອຍໆ ຕົວນີ້ ໃຫ້ລົດຖີບຂີ່ ເປັນທາງລົດຖີບ. ເປັນລົດອັນນີ້ມາຈອດຢູ່. ເຂດທ່ອງທ່ຽວ ອັນນີ້ເຂດຕະຫຼາດກາງຄືນ ພວກນັ້ນເຕັມຄົນ ນັກທ່ອງທ່ຽວເຕັມເນາະ ມີທັງແຂກພາຍໃນ ແລະ ກໍຕ່າງປະເທດ. ເນາະ ເບິ່ງລໍຊົມໃນຕອນກາງຄືນ. ໂອ້ ເຢັນໜາວທຸກຄົນເອີຍ. ນີ້ເພິ່ນກໍເປີດນ້ຳພຸໃນສວນຕົວນີ້ ນາຄາ ສວນນາຄາຊິຕີ້ ສວນແຄມຂອງ ສວນດອນຈັນ ມັນມີສາມພຸ້ນເດ້ຢູ່ນີ້ ຕະຫຼາດກາງຄືນອີກ ສາມສີ່ໂຊນພຸ້ນນະ. ຕົວໂຊນນັ້ນນະ ເປັນຫ້າໂຊນພຸ້ນຕິ ໂຊນທີຫ້າແມ່ນເຂດອັນນ່າ ຢູ່ເປັນເຮືອນຢູ່ບ່ອນອັນ ກົງກັນຂ້າມກັບສວນດອນຈັນຫັ້ນ ແຖວນັ້ນ ກໍນັ້ນກໍໂຊນໜຶ່ງ ແຕ່ຕົວນັ້ນມັນມີຮ້ານຄ້າຍັງບໍ່ຫຼາຍປານໃດຕົວນັ້ນ. ໂອ້ ເຮົາເຊົ່າລົດຄັນນີ້ຢູ່ນີ້ ລາວກໍຊອກບ່ອນຈອດຕິເບິ່ງນີ້ເນາະ. ເຊົ່າກ່ອນລົດຢູ່ນີ້ ລາວຊິໄປຈອດໃສບາດນີ້? ລົດຫຼາຍຂະໜາດກໍຈອດ. ນີ້ທາງໜ້ານີ້ເຮົາມານີ້ຮອດເຂດສວນຮູບປັ້ນນະ ເຈົ້າອະນຸວົງລະ. ໂອ້ ຜູ້ສາວນຸ່ງເສື້ອສັ້ນເອີຍ ນຳບໍ່ໜາວບໍ່? ຂ້ອຍລະໜາວ. ນີ້ພວກນັ້ນເຂດໂຮງແຮມແລນມາກ ໂຮງແຮມນະ. ໂອ້ ຜູ້ບ່າວຜູ້ສາວຫຼໍ່ນຳຄົນຈີນນີ້ຫຼາຍເວີຍ ຜູ້ສາວລາວນະ. ຜູ້ບ່າວຄົນລາວນີ້ຊອກຍາກແລ້ວ ຜູ້ສາວໄປນຳຄົນຈີນຫຼາຍລະ. ໄປນຳເງິນ ໄປນຳປາກທ້ອງເນາະທຸກຄົນ. ບາງເທື່ອນີ້ລົມຄົນລາວຢູ່ຍັງປະ ຍັງເຊົາໄປລົມຄົນຈີນນະ. ບາງເທື່ອຍັງລົມຄົນລາວຢູ່ຍັງລັກໄປຫາຄົນຈີນກໍມີ. ໂອ້ ໃຈ ຍອມໃຈເລີຍ. ນີ້ຮອດເຂດສວນດອນຈັນລະນີ້ ພະນັກງານຂາຍຂອງຢູ່ຂອງກິນ. ໂອ້ ລົດຫຼາຍ. ເຂດສວນດອນຈັນອັນນີ້ ນີ້ໂຊນພວກນີ້ອີກໂຊນໜຶ່ງ ເຮົາເວົ້າເມື່ອກີ້ ໂຊນນີ້ເປັນໂຊນໜຶ່ງຕ່າງຫາກ ສີ່ຫ້າໂຊນພຸ້ນເດ້ ໂຊນຕະຫຼາດກາງຄືນ ໂຊນສວນນາຄາຊິຕີ້ ໂຊນອັນນ່າແຄມຂອງຫັ້ນ ບ່ອນຜານໄຊຫັ້ນ ແລ້ວກໍໂຊນຕົວນີ້ນີ້ ສວນດອນຈັນນີ້ ແລ້ວກໍໂຊນຕົວນີ້ອີກນີ້. ແຕ່ໂຊນຕົວນີ້ຍັງຟື້ນໂຕໄດ້ມາໜ້ອຍຢູ່ ຍັງບໍ່ມີຄົນມາຢູ່ຫຼາຍເທື່ອ ຍັງບໍ່ມີຄົນມາຂາຍເຄື່ອງຂາຍຂອງ ແນວຢູ່ແນວກິນຫຼາຍຫັ້ນນະ. ແຕ່ກ່ອນໂຄວິດລະບາດຫັ້ນຫຼາຍເນາະ ກ່ອນໂຄວິດ-19 ລະບາດຫັ້ນ ຈະມີຄົນມາຂາຍເຄື່ອງຂາຍຂອງ ຮ້ານອາຫານ ບໍລິສັດເຂົາເຈົ້າມາຕັ້ງຢູ່ແຖວນີ້ນີ້ເຕັມເລີຍ. ແຕ່ຍາມນີ້ນີ້ ຫາກະຟື້ນໂຕໄດ້ມາໄດ້ປະມານ 5 ເປີເຊັນນີ້ບໍ. ດຽວຊິຜ່ານເຂົ້າໄປເບິ່ງ ເລາະທາງນັ້ນ ລົງໄປທາງນັ້ນ ຖະໜົນດອນຈັນເນາະ ລົງໄປພຸ້ນລະ ເຮົາຈະບໍ່ໄປລະ ຈະກ່ຽວເຂົ້ານີ້. ໂອ້ ເບິ່ງທ້ອງຟ້າທຸກຄົນ ເປັນແບບນັ້ນ. ໂອ້ ແຕ່ກ່ອນອັນນີ້ນີ້ມັນບໍ່ໄດ້ງຽບໆແບບນີ້ເດ້ ກ່ອນໂຄວິດລະບາດຫັ້ນນະ ຈະມີຫ້າງຮ້ານມີຫຍັງເຂົາເຈົ້າມາເຮັດແບບອັນນັ້ນຢູ່ເຕັມເລີຍ. ອັນນີ້ມີສັງກະສີອ້ອມ ບໍ່ຮູ້ວ່າທາງໃນຕໍ່ໜ້າໄປຈັກເພິ່ນຈະເຮັດແມ່ນຫຍັງເນາະ ລອງເບິ່ງເດີ ລໍເດີທຸກຄົນ. ຢ້ານມີໂຄງການມີຫຍັງເດ້ນີ້ ໃສ່ສັງກະສີສີຂາວອ້ອມໄວ້ນະ. ເດ ນີ້ຮ້ານອາຫານຈີນເຂົາເຈົ້າມາເຊົ່າຢູ່ນີ້. ແຕ່ກ່ອນກໍຈີນເດ້ ໄທເດ້ ຄົບເດ້ ອາຫານຫວຽດເດ້ ມີຫຼາຍຢ່າງຢູ່. ອາຫານລາວເຮົາເດ້ ຕອນນີ້ກໍຟື້ນໂຕມາໄດ້ເດ້ ໄດ້ປະມານໜຶ່ງລະ ແຕ່ຍັງບໍ່ຮ້ອຍເທື່ອ. ໂຄວິດ-19 ທຳລາຍ ງຽບສະຫງັດກະບາດເລີຍ. ມີຮ້ານຊີ້ນດາດ ຊີ້ນຈຸ່ມຊັ້ນນະ. ຕອນໂຄວິດຍັງບໍ່ລະບາດ ໂອ້ ແຖວນີ້ມັນຊິໄດ້ງຽບແບບນີ້ບໍ່? ຄົນເຕັມ. ເອົາ ຊິໄດ້ປິດຄລິບຢູ່ເຂດທາງໜ້ານີ້ແລ້ວບັດນີ້. ຍາວຍືດ ຍືດຍາວສົມຄວນເນາະ ຄລິບນີ້ເຮົາອັບເດດພາຊົມພາທ່ຽວໃນກາງຄືນຂອງມື້ນີ້ນະ ຈົນມາຮອດເຂດນີ້ເນາະ ເຂດນີ້ເພິ່ນນີ້. ອໍ ປະມານນີ້ແຫຼະທຸກຄົນເອີຍ. ທາງໜ້າກໍໄປສອດໃສ່ຖະໜົນນັ້ນຄືເກົ່າ ຕອນເຮົາເປີດຄລິບມາຫັ້ນລະ. ໂອ້ ໄດ້ 50 ປາຍນາທີເນາະທຸກຄົນ. ເອົາ ຂອບໃຈທຸກທ່ານທີ່ເຂົ້າຮັບຊົມທຸກຄົນ ລໍຮັບຊົມໃນຄລິບວິດີໂອຖັດໄປເນາະ. ເຮົາຈະພາໄປເບິ່ງໃສ ອັບເດດໃສໃຫ້ທຸກທ່ານໄດ້ເບິ່ງໄດ້ຊົມນະ. ເອົາ ຄລິບນີ້ຂໍກ່າວຄຳວ່າສະບາຍດີ.